ທາຍສະບາຍດີເດີພໍ່ແມ່ພີ່ນ້ອງ. ສາວນາງກະບໍ່ໄດ້ຖ່າຍຮອດຄລິບເນາະ ກະຫາກະຊິມາຖ່າຍພໍ່ແມ່ພີ່ນ້ອງ ອົນນຳເຮັດຢູ່ເຮັດກິນນັ້ນເດ້ ປະໃຫ້ນ້ອງເພິ່ນເຂົາຫຼົ່ນ ແລ້ວສາວນາງກະຊິຂໍຖ່າຍຄລິບກ່ອນຈັກໜ້ອຍໜຶ່ງພໍ່ແມ່ພີ່ນ້ອງ. ຢູ່ທາງພຸ້ນເພິ່ນກະເວົ້າ ເພິ່ນກະວ່າຢູ່ ເພິ່ນປະກາດໂລໂພຂ່າວ ເພາະວ່າໃຫ້ຄົນລົງມາແຫ່ທາງສາສະໜາຂອງສາວນາງພໍ່ແມ່ພີ່ນ້ອງ. ແຕ່ສາວນາງນີ້ຍັງບໍ່ໄດ້ກຽມຫຍັງນີ້ ທາງຜູ້ນີ້ກະຊ່ວຍເຂົ້າເນາະ ສາມຄົນ ສີ່ຄົນ ແມ່ຄົວລະເມືອແລ້ວຜູ້ໜຶ່ງ ໄດ້ເຫຼືອສາມບາດນີ້. ໜຶ້ງເຂົ້າລຸກຄຸກຄົວຊິ ປ້າ ສາວນາງບໍ່ໄດ້ເອົາຂາກ້ອງມາ. ອັນນີ້ຕິບເຂົ້າໂຕນີ້ ອັນນັ້ນລະຕິບໃຫຍ່ນີ້. ສາວນາງຈັກຊິໄດ້ແຫ່ຫຼືເພິ່ນຫຼືບໍ່ ມັນອຸກກະລຸກຄຸກຄົວ ຜູ້ທາງພຸ້ນກັບຄຸນແມ່ເພິ່ນນັ່ງນະ ປາກັນກິນ. ແມ່ຜູ້ນີ້ຊ່ວຍ ໃຫ້ແມ່ນ້ອງແຄດເພິ່ນຊ່ວຍເຂົ້າ ແມ່ພີ່ນ້ອງມາຊ່ອຍໆກັນ. ເຮັດໃດແຫຼະ ທຳບຸນທຳທານຢູ່ໃນນີ້ ທາງວັດທາງໂບດ. ນາງກະຊິໄດ້ລົງໄປນຳ ຊິໄດ້ລົງໄປແຫ່ນຳເພິ່ນຫຼືບໍ່ແຫຼະ. ອ້າວ ບໍ່ໄດ້ແຫ່ກະບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງ ພາກັນເຮັດຢູ່ເຮັດກິນນີ້ກະໄດ້ບຸນຄືກັນ ເຮັດດ້ວຍຈິດໃຈພໍ່ແມ່ພີ່ນ້ອງ ບໍ່ໄດ້ຊ່ອຍຍໍແຂກຍໍຄົນ. ນາງກະ ແຊບເລີຍນະ. ໂອ້ຍ ແຊບ ແຊບ ພໍ່ແມ່ພີ່ນ້ອງ ພໍ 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 ແຊບນີ້ ສາວນາງຊີມ. ໃສ່ໝໍ້ໄວ້ ຫາເອົາໝໍ້ງາມໆກະໄດ້ນະ ແຖວຕູ້ຫັ້ນ. ສາວນາງຊິເອົາໝໍ້ນີ້ຂຶ້ນອີກແລ້ວ ພໍ່ແມ່ພີ່ນ້ອງ. ອ້າວ ຜູ້ຫຼາຍ ພໍ່ແມ່ພີ່ນ້ອງ ເປັນແບບຖືດົນຕີໄປແບບນັ້ນເລີຍ. ຄົນພາກັນຫຼາຍ ເພິ່ນນັ້ນຢູ່ ສາວນາງບໍ່ໄດ້ອອກມາໃກ້ເລີຍ ສາວນາງຫາກອອກມານີ້ເນາະ ພໍ່ແມ່ພີ່ນ້ອງ. ແຕ່ລະຄອບຄົວໃຫ້ພໍພຽງຍັງມາກັນລົງມາເຕົ້າມາໂຮມເນາະ ເພາະວ່າເວລາຂອງເຮົາກະຈວດຈະເຖິງເວລາກຳນົດແລ້ວເນາະ ທີ່ຈະໃຫ້ຕົ້ນແຫ່ຂັນເນາະ. ສະນັ້ນກະມີພິທີແຫ່ຕົ້ນແລ້ວ ກະມີທາງພະສົງຜູ້ໃຫຍ່ເພິ່ນກະຈະຮັບຕົ້ນ ເສກຕົ້ນ ແລ້ວກະມີເສກຂອງເຂົ້າເນາະພີ່ນ້ອງ. ທີນີ້ພໍ່ໃຫຍ່ສີສັດຕະລາດເພິ່ນກະ ແຈກເຂົ້າຈອກເຂົ້າຈີ່ ພໍ່ແມ່ພີ່ນ້ອງ. ສາວນາງກະຫາກອອກມາເຫັນ. ສະນັ້ນໃຫ້ພວກເຮົາຮັບຈິດຮັບໃຈກັນລົງມາ ຕຽມພ້ອມເນາະ ແຈກຂັນໝາກຂັນໝີ່ ຫຼາຍຂະໜາດ ຍັງບໍ່ລົງເບິດ ອັນນີ້ພໍ່ແມ່ພີ່ນ້ອງ ຄັນລົງເບິດຫຼາຍກວ່ານີ້. ແຈກໝາກໄມ້ໝາກຕອກ ເນາະ ເຈົ້າມາໂຮມມາປຸກມາລຸມຢູ່ໜ້າໂບດໜ້າວັດຂອງພວກເຮົາ ເພື່ອກະກຽມເນາະ ແຫ່ຕົ້ນແຫ່ຂັນ. ຫຼັງຈາກເສັດສິ້ນພິທີແຫ່ຕົ້ນແຫ່ຂັນແລ້ວ ກະເປັນພິທີແຫ່ພະກຸມານເຈົ້າຮອບວັດ ແລະກະເຂົ້າສວດພາວະນາຮ່ວມກັບພະສົງ ຟັງ ມີຂາຍເຄື່ອງ ມີທັງວົງດົນຕີ ພໍ່ແມ່ພີ່ນ້ອງ. ສະໜາມບໍ່ອອກມາໃກ້ເລີຍ ສະໜາມເຮົາຊິອອກມາ ເປັນດົນຕີໃຫຍ່ ພໍ່ແມ່ພີ່ນ້ອງ. ສະໜາມບໍ່ອອກມາໃກ້ ຫາກອອກມາ ມັນສະຫວ່າງແດ່ໜ້ອຍໜຶ່ງ ລະຂໍອອກມາຖ່າຍຄລິບຈັກເລັກຈັກນ້ອຍເນາະ ພໍ່ແມ່ພີ່ນ້ອງ. ສະໜາມກະໄດ້ ດຽວມາຖ່າຍໃຫ້ພີ່ນ້ອງເບິ່ງ ກະຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ມີເບິດຫຼາກຫຼາຍ ຫຼາຍຢ່າງ. ນີ້ກະເພິ່ນແຈກຂອງແຈກເຄື່ອງ ແຈກນ້ຳແຈກໃນ ພໍ່ແມ່ພີ່ນ້ອງ. ມີແຕ່ແນວຂອງແຈກ ມີຄົນລຸມກັນ ເພິ່ນແຈກເຂົ້າຈອກເຂົ້າຈີ່ທາງນີ້. ມັນຊິໄດ້ເມືອແລ້ວ. ມາ ມາ ແມ່ກັບຫຼານນະ. ແຈກເຂົ້າຈີ່ເນາະ ແມ່ພີ່ນ້ອງ. ເພິ່ນມາບໍລິຈາກເນາະ ພໍ່ແມ່ພີ່ນ້ອງ ເພິ່ນມາບໍລິຈາກເຂົ້າຈີ່. ກຳລັງແຫ່ ພໍ່ແມ່ພີ່ນ້ອງ ເພິ່ນກຳລັງແຫ່ທຳພິທີທາງສາສະໜາຂອງຊາວນາງ. ແຫ່ຮອບທາງໂບດ ພໍ່ແມ່ພີ່ນ້ອງ. ເພິ່ນກະສານໃສ່ແມ່ເນາະ. ໂອ້ຍ ອີ່ຕົນສົງສານດີກວ່າ. ຄົນຫຼາຍຫຼາຍ ພໍ່ແມ່ພີ່ນ້ອງ ຫຼາຍແຮງ. ມັນກະຊິຫຼາຍແຮງກວ່າປີແຕ່ເກົ່າເນາະ ປີນີ້ ແຕ່ສາວນາງຖ້າເຮັດກິນ ກະເລີຍບໍ່ໄດ້ໄປແຫ່ນຳເພິ່ນ. ສາວນາງກະຊິຖ່າຍລົງໃຫ້ພີ່ໃຫ້ນ້ອງເບິ່ງ ພໍ່ແມ່ພີ່ນ້ອງ ວ່າຄົນມັນຫຼາຍ. ອ້າວ ມາພໍ້ລູກສາວຫຼ້າອີກແລ້ວເນາະ ພໍ່ແມ່ພີ່ນ້ອງ. ໂອ້ ລູກສາວຫຼ້າງາມເປັນພິເສດເລີຍມື້ນີ້ຫະ. ງາມຂະໜາດເນາະ ລູກຍາຍນາງ. ກະຖືວ່າຄົນກະໂອເຄ ພໍ່ແມ່ພີ່ນ້ອງ ກະຖືວ່າຫຼາຍເຕີບເນາະ ຄົນມື້ນີ້. ໂພດໂພ ສາວນາງກະຮູ້ສຶກວ່າຄົນຫຼາຍແຮງ ພໍ່ແມ່ພີ່ນ້ອງ. ສາວນາງກະເລີຍຢາກຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ຖືວ່າຄົນແບບຫຼາຍທີ່ສຸດເລີຍ ບຸນຄຣິສມາດໃນປີນີ້ ພໍ່ແມ່ພີ່ນ້ອງ. ໂອ້ ຄວາມສວຍງາມ ສວຍງາມ ພໍ່ແມ່ພີ່ນ້ອງ. ໂອ້ ງາມຂະໜາດເລີຍ. ປີນີ້ຖືວ່າມ່ວນໂອເຄເລີຍ ບ້ານສາວນາງ ພໍ່ແມ່ພີ່ນ້ອງ. ນີ້ຄຸນແມ່ຄຸນພໍ່ເພິ່ນກະນັ່ງຢູ່ທາງໃນເນາະ ເພິ່ນບໍ່ໄດ້ອັນນັ້ນ ພໍ່ແມ່ພີ່ນ້ອງ. ກະຖືວ່າໂອເຄປີນີ້. ປີແຕ່ເກົ່າກະຍັງບໍ່ຫຼາຍຊ່ຳນີ້ເດີ ພໍ່ແມ່ພີ່ນ້ອງ. ໃຜຢາກມາກະມາໄດ້ເດີ ມື້ອື່ນບຸນບ້ານສາວນາງ ພໍ່ແມ່ພີ່ນ້ອງ. ໃຜຢາກມາກະມາໄດ້ ເປັນມື້ອື່ນມື້ງານ ມື້ນີ້ຖືວ່າມື້ ແຕ່ຖືເງິນໄດ້ມານະ ຖືເງິນໄດ້ ໂອ້ ຊື້ເບຍ ຊື້ເບຍ. ໂອ້ ພໍ່ເຖົ້າລາວເວົ້າຫຍອກສາວນາງ ພໍ່ແມ່ພີ່ນ້ອງ. ລາວເປັນຄົນແບບເວົ້າຫຍອກສາວນາງ ພໍ່ແມ່ພີ່ນ້ອງ. ລາວກະຢາກເວົ້າໄປແບບຊີ້ແຫຼະ ກະປະມານນີ້ແຫຼະ. ເບິ່ງ ຄົນກະຖືວ່າຫຼາຍ ຫຼາຍແຮງ ແບບອະລັງການແຮງປີນີ້ ພໍ່ແມ່ພີ່ນ້ອງ. ສາວນາງກະ ໂອ້ ຖືວ່າໂອເຄເລີຍນະປີນີ້ ຖືວ່າໂພດ. ຖືວ່າງາມແຮງຂະໜາດເລີຍປີນີ້ ແບບເຕັມທີ່ ພໍ່ແມ່ພີ່ນ້ອງ. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກະແຕ່ງໂຕຊື່ໆເລີຍເນາະ ແຕ່ງໂຕມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ. ກະມາເຮັດກິນຄືເກົ່າ ພໍ່ແມ່ພີ່ນ້ອງ ມາເປັນແມ່ຄົວນຳເພິ່ນ. ສາວນາງກະໄດ້ພາກັນມາເຮັດກິນນຳກັນນີ້ແຫຼະ. ນີ້ເດັດຜັກເດັດໝີ່ ສາວນາງກະຍັງຖ້າໜຶ້ງເຂົ້າອີກນີ້ ກະຍັງຊິຈັດພາເຂົ້າພານ້ຳໃຫ້ເພິ່ນ ພໍ່ແມ່ພີ່ນ້ອງ. ອຸກລຸກອຸກຂົ້ວ ກະ ໂອ້ຍ ຈັກແນວຊິເວົ້າ. ຍັງຂວດໜຶ່ງບໍ່ເຂົ້າ ຍັງສອງ ຍັງສອງ. ຜັກອັນນີ້ ອັນຜັກກິນກັບເຜີບໍ່ໄດ້ເດັດໄດ໋ ເດັດກະຢ່າເນາະ. ອັນນີ້ເດັດກະຢ່າ ເຮັດກິນກັບລາບເນາະ ເດັດກະໃສ່ ແລ້ວກະຂ່າ ໃສ່ຊິໄໝຫົດເຂົ້າ ໃສ່ຊິໄໝຫົດເຂົ້ານະ ພໍ່ແມ່ພີ່ນ້ອງ. ນາງກະໄດ້ມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າມື້ນີ້ເປັນມື້ແຫ່ພະມານ ແຫ່ຕົ້ນ ແຫ່ກັ່ນ ພໍ່ແມ່ພີ່ນ້ອງ ທາງສາສະໜາຂອງບ້ານສາວນາງ. ກະຖືວ່າມື້ອື່ນເປັນມື້ກິນມື້ຫຼິ້ນ ມື້ອື່ນນີ້ໃຜຢາກມາແບບບ້ານໃກ້ບ້ານຄຽງກັບບ້ານສາວນາງເນາະ ໃຜຢາກມາກະມາຫຼິ້ນໄດ້ເດີ ພໍ່ແມ່ພີ່ນ້ອງ. ມື້ອື່ນມີທາງວົງເພິ່ນລົງມາ ຈັກວົງຫຍັງ ສາວນາງກະອ່ານໜັງສືບໍ່ເປັນເນາະ ກະບໍ່ຮູ້ ກະບໍ່ໄດ້ເຂົ້າໄປເບິ່ງໃກ້ ພໍ່ແມ່ພີ່ນ້ອງ. ສາວນາງກະຄາໄປໂອນມາແຕ່ເຊົ້ານີ້ກະມາພີ້ເບິດມື້ເລີຍ. ມື້ຄືນນີ້ສາວນາງກະໄປເຮືອນດີ ແບບເອື້ອຍຂອງສ່ຽວຂອງສາວນາງ ເພິ່ນກະໄດ້ເສຍຊີວິດໄປມື້ວານນີ້ ພໍ່ແມ່ພີ່ນ້ອງ. ສາວນາງກະເລີຍໄປພຸ້ນ ກະຈົນແຈ້ງ ກັບມາກະມາເຮັດຢູ່ພີ້ອີກ ຊ່ອຍວຽກວັດວຽກວາເພິ່ນ. ສາວນາງກະໄດ້ເອົາແຮງເອົາຈິດເອົາໃຈນີ້ແຫຼະ ເງິນຄຳກະ ມີກະເລັກໆນ້ອຍໆ ພໍໄດ້ໂມ້ໄດ້ທານເພິ່ນ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ ສາວນາງກະຊິຝາກພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສາວນາງກະຢູ່ກັບແມ່ນ້ອງແຄດ ເພິ່ນກະຊິພາກັນຈົບຄລິບນຳກັນເນາະ. ເອົ້າ ກະສະບາຍດີ.